ຂໍ້ດີຂອງເຜົ່າມະນຸດ V4 ຫຼັງຈາກທີ່ຂ້ອຍໃຊ້ມາເປັນເວລາປະມານ 1 ເດືອນເນາະ, ຂໍ້ດີຢ່າງທີໜຶ່ງກໍຄືລົງດັນໄດ້ ແລະ ດີພ້ອມເນາະ. ອັນນີ້ເປັນດັນຜົນໄຟເນາະ, ເອົາໄວ້ຟາມເງິນມ່ວງ. ບອກເລີຍວ່າດາເມດໂຄດແຮງເນາະ. ຕອນນີ້ດາເມດທະລຸໄປ 600,000 ແລ້ວເນາະ. ເວລາທັງເບິດທີ່ໃຊ້ໃນການລົງດັນກໍປະມານ 5 ນາທີ 30 ວິເນາະ, ເຫຼືອເວລາປະມານ 7 ນາທີເຄິ່ງເລີຍ. ຂໍ້ດີຢ່າງທີສອງກໍຄືຟາມໄດ້ໄວເນາະ, ຕີມອນສອງສາມບາດຕາຍເລີຍ, ເຮັດໃຫ້ເຮົາຟາມເວລໄດ້ໄວຂຶ້ນ ຫຼືວ່າຊິເອົາໄປຟາມມາດເຕີຣີ ຟາມກະດູກ ຫຼືວ່າໂກໂກ້ກໍໄດ້ເນາະ. ໃນດ້ານການ PVP ເນາະ ກະ PVP ໄດ້ເນາະ, ມີສະກິວວາບໃຫ້ ແຕ່ກະບໍ່ຮອດຂັ້ນໂກງ. ດາເມດກະແຮງພໍສົມຄວນເນາະ, ແຕ່ມັນກໍຍັງມີຂໍ້ເສຍບ່ອນທີ່ເວລາບໍ່ໄດ້ຕີຄົນອື່ນເນາະ, ຕົວເລກຄວາມແຮງມັນກໍຊິລົດລົງ. ແຕ່ທີ່ດີທີ່ສຸດກໍຄືການຕີບອສເນາະ, ອັນນີ້ເປັນບອສຄາຕາຄຸຣິ V2 ເນາະ, ໃຊ້ກັບຜົນພະບວກກັບດາບດີໆເນາະ, ບອກເລີຍວ່າໂຄດແຮງ. ບອສໂຕທີສອງເປັນບອສບິກມັມເນາະ, ຂ້ອຍໃຊ້ເວລາຕີໄປທັງເບິດ 31 ວິເນາະ. ມາທົດສອບກັບບອສໂຕສຸດທ້າຍເນາະ, ບອສສະຫຼາມ, ຂ້ອຍໃຊ້ເປັນປືນມັງກອນເນາະ. ໂອ້ໂຫ ເຮັດຫຍັງນີ້ວະ? ໂອ້ ເບິ່ງ ຮຽບຮ້ອຍ ແຮງຊິບຫາຍ. ແລະແມ່ນໃຜທີ່ສົນໃຈເນາະ ຢາກເຮັດເຜົ່າ V4 ຊຶ່ງຂ້ອຍກໍບໍ່ໄດ້ຮັບເຮັດແຕ່ເຜົ່າ V4 ເນາະ, ຫາຂອງເຮັດດາບເຮັດຫຍັງກໍຮັບໝົດເນາະ. ລອງທັກມາຖາມເບິ່ງກໍໄດ້ເນາະ ວ່າຂ້ອຍຮັບຫຼືບໍ່ຮັບ, ເບີຢູ່ກ້ອງໂປຣໄຟ.